ງານພົບປະມິດຕະພາບວຽກງານປ້ອງກັນຊາດຢູ່ເຂດຊາຍແດນ ຂັ້ນລັດຖະມົນຕີກະຊວງປ້ອງກັນປະເທດລາວ-ຫວຽດນາມ ຄັ້ງທີ 3 ຈະຈັດຂຶ້ນໃນລະຫວ່າງວັນທີ 9 ຫາ 10 ກໍລະກົດ 2026 ນີ້ ຢູ່ທີ່ດ່ານທ້ອງຖິ່ນນ້ຳອອນ ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ດ່ານທ້ອງຖິ່ນແທງທຸຍ ແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ. ກິດຈະກຳຄັ້ງນີ້ເປັນເຫດການສຳຄັນທາງການເມືອງ ແລະ ການຕ່າງປະເທດຂອງສອງກະຊວງປ້ອງກັນປະເທດ ທີ່ສະທ້ອນໃຫ້ເຫັນເຖິງຄວາມສຳພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ພາຍຫຼັງການກະກຽມວຽກງານຢ່າງຮັດກຸມ ແລະ ຕໍ່ເນື່ອງເປັນເວລາຫຼາຍເດືອນ, ໂດຍການປະສານງານຢ່າງໃກ້ຊິດລະຫວ່າງກະຊວງປ້ອງກັນປະເທດຂອງສອງປະເທດ, ກອງບັນຊາການທະຫານແຂວງສອງຝ່າຍ, ອຳນາດການປົກຄອງທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ. ມາຮອດປັດຈຸບັນ, ທຸກວຽກງານໄດ້ສຳເລັດຕາມແຜນການທີ່ວາງໄວ້. ບັນດາພາກສ່ວນຕ່າງໆໄດ້ມີຄວາມພ້ອມ 100% ໃນການຮອງຮັບການຈັດງານໃຫ້ດຳເນີນໄປຢ່າງສົມກຽດ, ປອດໄພ ແລະ ບັນລຸຜົນສຳເລັດເປົ້າໝາຍ. ບັນດາຄະນະອະນຸກຳມະການກະກຽມວຽກງານຂອງສອງຝ່າຍໄດ້ເອົາໃຈໃສ່ປະສານງານຢ່າງໃກ້ຊິດໃນທຸກດ້ານ, ໂດຍສະເພາະວຽກງານພິທີການ, ການຮັບຮອງຄະນະຜູ້ແທນ, ການຈັດສະຖານທີ່, ການຈັດລະບົບການຈະລາຈອນ, ການຄຸ້ມຄອງຄວາມປອດໄພ, ວຽກງານຂ່າວສານ, ວຽກງານສາທາລະນະສຸກ, ວຽກງານພິທີການ ແລະ ການອຳນວຍຄວາມສະດວກໃນດ້ານຕ່າງໆ. ພ້ອມກັນນັ້ນ, ຍັງໄດ້ຈັດການຝຶກຊ້ອມພິທີການ, ກວດກາລະບົບເຕັກນິກ, ກວດກາສະຖານທີ່ ແລະ ທົບທວນແຜນຮອງຮັບໃນທຸກສະຖານະການດ້ວຍຄວາມຮັບຜິດຊອບສູງ, ເພື່ອຮັບປະກັນການຈັດງານດຳເນີນໄປດ້ວຍຜົນສຳເລັດ. ວຽກງານການກະກຽມໃຫ້ແກ່ການຈັດງານພົບປະໃນຄັ້ງນີ້ເນາະ ຫຼືວ່າໃນນາມຄະນະອະນຸກຳມະການ ກໍຄືຄະນະຊີ້ນຳການກະກຽມ, ພວກເຮົາກໍໄດ້ແມ່ນກະກຽມນັບແຕ່ພາຍໃນທີ່ໄດ້ຮັບການຊີ້ນຳຈາກຂັ້ນເທິງທັງສອງຝ່າຍໃນເດືອນ 5 ທີ່ຜ່ານມາ, ແລ້ວພວກເຮົາກໍໄດ້ມີການຂຸ້ນຂ້ຽວປະສານສົມທົບລະຫວ່າງທັງຂັ້ນສູນກາງ ແລະ ທ້ອງຖິ່ນ, ໂດຍສະເພາະພວກເຮົາ ແລະ ມີກົມພົວພັນຕ່າງປະເທດ ກໍຄືກອງບັນຊາການທະຫານຊາຍແດນ, ກອງບັນຊາການກະຊວງ ຊຶ່ງເປັນໃຈກາງໃນການຈັດຕັ້ງຜັນຂະຫຍາຍ, ກໍໄດ້ລົງສົມທົບກັບບັນດາທ້ອງຖິ່ນ ເປັນຕົ້ນແມ່ນທາງອົງການປົກຄອງແຂວງເນາະ ໃນການຫ້າງຫາກະກຽມ ເປັນຕົ້ນ ລະແມ່ນວ່າການກະກຽມຊາຍແດນນ້ຳອອນແທງທຸຍ ຫຼືວ່າຢູ່ຫຼັກໝາຍຊາຍແດນ 460 ເນາະ ແລ້ວກໍຄືການວາງສີລາລຶກໂຄງການກໍ່ສ້າງຈຸດປະສານງານຊາຍແດນຂອງແຂວງບໍລິຄຳໄຊ. ຖືວ່າການກະກຽມວຽກງານໃຫ້ແກ່ການຈັດງານໃນຄັ້ງນີ້ເນາະ ໂດຍສະເພາະລະແມ່ນວຽກງານຮັບປະກັນທາງດ້ານຄວາມສະຫງົບ ຄວາມຮຽບຮ້ອຍຕາມນັ້ນ ພວກເຮົາກໍຖືວ່າກະສາມາດຮັບປະກັນໄດ້ວ່າໄດ້ 100% ເນາະ ແລະ ສ່ວນທາງດ້ານເນື້ອໃນໃນການພົບປະ ກະຖືວ່າມີການຮັບປະກັນ ແລະ ໂດຍສະເພາະໃນຕອນເຊົ້າມື້ນີ້ ທາງສະຫາຍຮອງລັດຖະມົນຕີ ຫົວໜ້າກົມໃຫຍ່ເສນາທິການ ກໍໄດ້ລົງມາກວດກາ ແລະ ຊີ້ນຳໂດຍຕົນເອງ ກ່ຽວກັບການຈັດຕັ້ງພົບປະ ແລະ ເຮັດໃຫ້ວຽກງານພວກເຮົາກໍຖືວ່າໄດ້ມີຄວາມເປັນເອກະພາບ ແລະ ສາມາດຈັດຕັ້ງດຳເນີນໃນວັນທີ 9 ເດືອນ 7 2026 ນີ້. ນອກຈາກນັ້ນ, ບັນດາພາກສ່ວນຕ່າງໆຂອງແຂວງບໍລິຄຳໄຊ ແລະ ແຂວງເງອານ ຍັງໄດ້ຮ່ວມມືຢ່າງໃກ້ຊິດ. ໃນນາມຂ້າພະເຈົ້າເອງ ຫຼັງຈາກໄດ້ຮັບການມອບໝາຍຈາກກະຊວງປ້ອງກັນປະເທດ ກໍຄືກອງບັນຊາການທະຫານຊາຍແດນ ໃຫ້ເຂົ້າມາຮັບຜິດຊອບໃນການກະກຽມນີ້ ກໍຮູ້ສຶກວ່າມີຄວາມພາກພູມໃຈ ແລະ ກະໄດ້ຊີ້ນຳນຳພາກຳລັງທະຫານແຂວງນີ້ປະກອບສ່ວນໃນການເຮັດໜ້າທີ່ ຖືວ່າໃຫ້ມີຄວາມສະຫງົບ ມີຄວາມປອດໄພ ແລະ ກະເປັນຂະບວນການຟົດຟື້ນ ແລະ ກະກຽມຄວາມພ້ອມໃນການພົບປະແລກປ່ຽນລະຫວ່າງກອງຮ້ອຍທະຫານຊາຍແດນ 252 ກອງບັນຊາການທະຫານແຂວງບໍລິຄຳໄຊ ກັບຄ້າຍທະຫານຊາຍແດນແທງທຸຍ ຖືວ່າໄດ້ສຳເລັດໃນມື້ວັນທີ 5. ຂັ້ນຕອນທີ 2 ພວກເຮົາໄດ້ກະກຽມຄວາມພ້ອມທັງໝົດ ເພື່ອຕ້ອນຮັບລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ. ໜຶ່ງ ວຽກງານປ້ອງກັນ ຖືວ່າພວກເຮົາໄດ້ກະກຽມ ຖືວ່າຮັບປະກັນ 100%. ບັນຫາທີສອງ ວຽກງານປະດັບປະດາ ເພື່ອຄຳນາຮັບຕ້ອນ ຢູ່ບັນດາຈຸດຕ່າງໆທີ່ໄດ້ກຳນົດ ຖືວ່າສຳເລັດ 100%. ປັດຈຸບັນນີ້ກຳລັງຮັດແອບພິທີການໃນການຕ້ອນຮັບທ່ານຜູ້ແທນ ສສ ຫວຽດນາມ ຢ່າງເປັນທາງການ ຖືວ່າໄດ້ປະມານ 80%.